ທ່ານຜູ້ຊົມເອີຍ ທາງນັ້ນກໍໄດ້ມາພໍ້ອີກແລ້ວພີ່ນ້ອງເອີຍ ມາພໍ້ອີກແລ້ວ. ນີ້ ຂອນໄມ້ບ່ອນນີ້ພີ່ນ້ອງ ພີ່ນ້ອງ ນີ້ ທາງນີ້ໄດ້ມາພໍ້ອີກແລ້ວພີ່ນ້ອງເອີຍ. ນີ້ພີ່ນ້ອງ ໄປພີ່ນ້ອງ ມື້ນີ້ສາວຫຼ້າພາມາເກັບໝາກໂມພີ່ນ້ອງເອີຍ. ເບິ່ງພີ່ນ້ອງເອີຍ ປາດ ທ່ານຜູ້ຊົມເອີຍ ພຸ້ນ ຍັງຫຼາຍເຕີບທ່ານຜູ້ຊົມເອີຍ. ນີ້ ໂອ້ ເນາະ ກຳລັງແຊບພີ່ນ້ອງ. ເລືອກເອົາໂຕໃດ ຢາກໄດ້ໂຕໃດເອົາໂຕນັ້ນ ຢາກໄດ້ໂຕໃຫຍ່ໆ. ແນວໃດ? ອ້າວ ບໍ່ຈັກໝາກໂມສຸກ. ພີ່ນ້ອງ ຕາເວັນກຳລັງຂຶ້ນພີ່ນ້ອງ. ຊິໄດ້ເຄາະຄູ່ໜ່ວຍເລີຍ. ເອົ້າ ຍັງບໍ່ຈັກວ່າໂຕໃດມັນຊິສຸກແທ້. ເຫັດ ເຫັດ. ໂຕນີ້ກໍສຸກ. ສ່ຳຄືກັນແຫຼະ. ມັນດຳຄືກັນ. ໂຕນີ້ນີ້ສຸກກວ່າ. ສຸກກວ່າລະ. ປາດ ພີ່ນ້ອງເອີຍ ພີ້ ເຫັດບົດ ເຫັດບົດ ພີ່ນ້ອງເອີຍ ພີ້ ເກີດບົນຫຼັກຮົ້ວ ທ່ານຜູ້ຊົມເອີຍ. ພີ່ນ້ອງ ໄດ້ກິນເຫັດບົດອີກແລ້ວມື້ນີ້ພີ່ນ້ອງເອີຍ ແຕ່ວ່າເສຍດາຍມັນບໍ່ຫຼາຍ ທ່ານຜູ້ຊົມເອີຍ. ນີ້ ຫາມື້ນີ້ກໍໄດ້ມາປະມານນີ້ ທ່ານຜູ້ຊົມເອີຍ. ທາງນັ້ນກໍໄດ້ມາພໍ້ອີກແລ້ວພີ່ນ້ອງເອີຍ ມາພໍ້ອີກແລ້ວ. ນີ້ ຂອນໄມ້ບ່ອນນີ້ພີ່ນ້ອງ ພີ້ ພຸ້ນ ພີ່ນ້ອງ ນີ້ແຫຼະທ່ານຜູ້ຊົມເອີຍ. ກຳລັງອ່ອນໆ ອ່ອນໆ ພີ່ນ້ອງເອີຍ. ພໍໄດ້ກິນຍອດນະພີ່ນ້ອງເອີຍ ແບບນີ້ທ່ານຜູ້ຊົມເອີຍ. ພີ່ນ້ອງ ນີ້ ທາງນີ້ໄດ້ມາພໍ້ອີກແລ້ວພີ່ນ້ອງເອີຍ. ນີ້ພີ່ນ້ອງ ທາງລຸ່ມກໍຍັງນ້ອຍໆ ພີ່ນ້ອງ. ໂອ້ ນີ້ ຕາມຫຼັກຮົ້ວພີ່ນ້ອງເອີຍ ເກີດມາ. ບັນຍາກາດຍາມເຊົ້າພີ່ນ້ອງ ຢູ່ໄຮ່ຢູ່ນາມື້ນີ້ພີ່ນ້ອງເອີຍ. ພີ້ເລີຍພີ່ນ້ອງ ກໍຖືວ່າຕອນນີ້ກໍບັນຍາກາດເຢັນໆ ພີ່ນ້ອງ ຫຼັງຈາກຝົນຕົກສອງສາມມື້ຫຼັງ ທ່ານຜູ້ຊົມເອີຍ. ມາຫາເຫັດພີ່ນ້ອງເອີຍ ມື້ນີ້ມາຫາເຫັດ ມາຫາເຫັດບົດ ກໍຖືວ່າໄດ້ພໍກິນຢູ່ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໝານຢູ່ທ່ານຜູ້ຊົມເອີຍ ໄດ້ເຫັດບົດພີ່ນ້ອງເອີຍ ພໍໄດ້ກິນຕອນເຊົ້າທ່ານຜູ້ຊົມເອີຍ. ກໍໝານຢູ່ທ່ານຜູ້ຊົມເອີຍ ພີ້ແຫຼະ. ນີ້ພີ່ນ້ອງເອີຍ ທຸກຄົນເຄີຍກິນບໍ່ພີ່ນ້ອງ ເຫັດຂົນທ່ານຜູ້ຊົມເອີຍ ພີ້ ກໍຖືວ່າຫຼາຍເຕີບພີ່ນ້ອງເອີຍ ພີ້ ນີ້ແຫຼະ. ທາງນ້ອຍບ່າວລາວເຄີຍກິນພີ່ນ້ອງ ເຫັດຂົນອັນນີ້ພີ່ນ້ອງ ບໍ່ວ່າຈະເກີດເຫັດໝໍ ໂຕໄມ້ ໄມ້ອີ່ຫຍັງກໍໄດ້ພີ່ນ້ອງ ກິນໄດ້ເບິດ. ສະເພາະວ່າເຄີຍກິນຜ່ານມາພີ່ນ້ອງ ແຕ່ກໍບໍ່ແນະນຳວ່າໃຫ້ທຸກຄົນລອງກິນນຳພີ່ນ້ອງ ຢ້ານເບື່ອພີ່ນ້ອງ ເພາະວ່າເຮົາບໍ່ແນ່ໃຈວ່າໄມ້ແຕ່ລະຊະນິດມັນສາມາດກິນໄດ້ຫຼືບໍ່ພີ່ນ້ອງ. ແຕ່ວ່າຄືຢູ່ບ້ານນ້ອຍບ່າວລາວພີ່ນ້ອງ ບໍ່ວ່າຈະເປັນໄມ້ຫຍັງກໍເຄີຍກິນທີ່ຜ່ານມາແມ່ນບໍ່ເບື່ອພີ່ນ້ອງ. ນີ້ແຫຼະທ່ານຜູ້ຊົມເອີຍ ຊິລອງເກັບພີ່ນ້ອງ. ໄປພີ່ນ້ອງ ມື້ນີ້ສາວຫຼ້າພາມາເກັບໝາກໂມພີ່ນ້ອງເອີຍ. ເບິ່ງພີ່ນ້ອງ ປາດ ທ່ານຜູ້ຊົມເອີຍ ພຸ້ນ ຍັງຫຼາຍເຕີບທ່ານຜູ້ຊົມເອີຍ. ນີ້ ໂອ້ ເນາະ ກຳລັງແຊບພີ່ນ້ອງ. ເລືອກເອົາໂຕໃດ ຢາກໄດ້ໂຕໃດເອົາໂຕນັ້ນ ຢາກໄດ້ໂຕໃຫຍ່ໆ. ແນວໃດ? ອ້າວ ບໍ່ຈັກໝາກໂມສຸກ. ພີ່ນ້ອງ ຕາເວັນກຳລັງຂຶ້ນພີ່ນ້ອງ. ຊິໄດ້ເຄາະຄູ່ໜ່ວຍເລີຍ. ເອົ້າ ຍັງບໍ່ຈັກວ່າໂຕໃດມັນຊິສຸກແທ້. ເຫັດ ໂຕນີ້ກໍສຸກ. ສ່ຳຄືກັນແຫຼະ. ມັນດຳຄືກັນ. ໂຕນີ້ນີ້ສຸກກວ່າ. ສຸກກວ່າລະ. ໄປ. ເອີຍ ນີ້ເຄືອມັນຈະ ເອົາໂຕບັກໃຫຍ່ໆ ພຸ້ນ. ເອົາ ບໍ່ເອົາໂຕນ້ອຍ. ໃຫຍ່ໆ ພຸ້ນ. ວ່າເອົາໂຕນ້ອຍນີ້ ໄດ້ສອງໜ່ວຍແລ້ວ. ເອົາໜ່ວຍບັກໃຫຍ່ ບັກໃຫຍ່ນັ້ນ ບໍ່ມາເກັບເອງ. ພີ່ນ້ອງ ໄດ້ສອງໜ່ວຍ. ເອົາໜ່ວຍໃຫຍ່ເລີຍ ສອງໜ່ວຍ. ນີ້ພີ່ນ້ອງ ມາເບິ່ງນຳກັນພີ່ນ້ອງ. ໂອ້ ທ່ານຜູ້ຊົມເອີຍ ຄວາມມັນຫຼາຍພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ໄປຮອດພຸ້ນເລີຍພີ່ນ້ອງ. ນີ້ ກຳລັງອ່ອນໆ ອ່ອນໆ ພີ່ນ້ອງເອີຍ. ທ່ານຜູ້ຊົມເອີຍ ຊິເກັບກ່ອນທ່ານຜູ້ຊົມ. ຍາມແລ້ງ ຫຼືວ່າຍາມລະດູຝົນພີ່ນ້ອງເອີຍ ເບິ່ງເອົາທ່ານຜູ້ຊົມເອີຍ. ຕົກເທື່ອດຽວພີ່ນ້ອງເອີຍ ຕົກມື້ດຽວມື້ນັ້ນພີ່ນ້ອງເອີຍ ນ້ຳຈົນຂັງທາງຫຼາຍມື້ທ່ານຜູ້ຊົມເອີຍ.